ບາຍດີພໍ່ແມ່ພີ່ນ້ອງ, ມື້ນີ້ເຮົາກະຊິມາ ເຮັດອາຫານເນາະ. ເຮັດຫຍັງ? ເມນູຕຳບັກຫຸ່ງເນາະ. ໃສ່ ໃສ່ເຂີຍ ເອີຍ ໃສ່ກະປິ. ວັນນີ້ເຮົາກໍມີເມນູຫຼາຍຢ່າງ ມີ ຂາດບໍ່ໄດ້ຄືໝາກຫຸ່ງ ມີໝາກຫຸ່ງ ມະຮະ ດີໂດ ໝາກນາວສອງໜ່ວຍ ແລ້ວກະໝາກກອກ ກະທຽມ ແລ້ວກະໝາກເຜັດ ນ້ຳ ແປ້ງນົວເນາະ ແປ້ງນົວ ນ້ຳຕານ ແລ້ວກະກະປິ ເຮີ້ຍ ບໍ່ແມ່ນ ປາແດກ ປາກິນ ປາກິນ ມັນເວົ້າສຸພາບ ແລ້ວກະເຂີຍ ກະປິ. ມາ ພໍດີຊິມາຕຳເດ້. ທອດປີກໄກ່ເນາະ ສັ່ງໄດ້. ຈ້ຳກັບແຈ່ວຫອຍນາງລົມ. ມາ ຟັກເລີຍບາດນີ້ ໝາກຫຸ່ງສຸກ ມີກະປອມກ່ອນ ແວ່ນອອບຕັດ ອອບຕຸດ ອອບຕຸດ ຕຶງ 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 ຕຶງ. ມາ ມື້ນີ້ເຮົາກະຊິມາທຳການ ຊອຍເລີຍ ຊອຍໝາກຫຸ່ງ ຫຼືວ່າຟັກ ບໍ່ແມ່ນຟັກປານນັ້ນເດ້. ທະລຶງຕຶງຕັງ ບໍ່ໄດ້ທະລຶງ. ເອົາ ຄ່ອຍໆຊອຍເນາະ. ໂອ້ ຊາມມັນຊິແລ້ວເອີຍ ເຮັດຈັ່ງໃດວະມີ? ເສດເອົາເລີຍ ເນາະ ໜຶ່ງ ຟັກຄົນດຽວເປັນເລີຍ ໜຶ່ງ ສອງ. ເອົາແລ້ວບາດນີ້ ໂອ້ ເຊີຊິເສັດ ເຊີຊິແລ້ວ. ໂອ້ ເປັນຕາແຊບຫຼາຍ ບັກຫວານໆ ມັນໃກ້ຊິສຸກແລ້ວ ໄປເອົາມັນມາ. ເປັນຕຳຫຸ່ງສຸກເນາະ ຕຳຫຸ່ງສຸກ ໃນແດງ ແດງໆ ແຕ່ກະແຊບ ອອກລົດຊາດຫວານໆໜ້ອຍໆ. ມາ ໄດ້ເວລາລົງມືຕຳເລີຍເນາະ ໄປ. ຍາວມາພີ້ ຕົວກອງ ຍາວມາພີ້. ໝາກເຜັດ ມາເລີຍ ໃສ່ຫຼາຍມັນຈະເຜັດ. ອີເຮີດ ນະ ພໍລະຕິເນາະ ໃສ່ຫຼາຍ ຈົນມື້ອື່ນມາແຊບນະ ແຊບດາ ມັນເປັນອີ່ຫຍັງທີ່ແຊບດາ ເອົ້າ ມັນເປັນອີ່ຫຍັງທີ່ແຊບດາ ເອົ້າ ບັກຫຼາຍໆເລີຍ. ຕຳຊະ. ຍັງ ຍັງ ບໍ່ຟ້າວ ບໍ່ຟ້າວ ນີ້ພໍ ດຽວດາກແດງ ກະປິໃສ່ສາມສີ່ຫົວກໍພໍ ກະປິຫຍັງເຈົ້າ ຫອມທຽມ ເອີ ກະທຽມ ລືມ ກະປິ ຕຳ. ເບິ່ງຊົງຄົງຈະຕຳເລີຍເນາະ ຕຳເລີຍ. ມາ ໃສ່ຫຼາຍເປັນເບົາເຄັມ ເບົາເຄັມເນາະ ຈັງຫວະນີ້ກໍມາເບົາເຄັມ ລະວັງເນາະພີ່ນ້ອງ ພະຍາດມາໃໝ່ ເບົາເຄັມ ໄວຣັສເບົາເຄັມ. ບໍ່ໄດ້ອອກໄປນາເນາະ ມາຢູ່ເຮືອນ ຕຳຢູ່ເຮືອນ. ຢູ່ເຮືອນຄືເກົ່າ ຢູ່ເຮືອນຢູ່ຫ້ອງຄືເກົ່າ. ກິນຈົນຕຸ່ມໆເລີຍ ມັນເຜັດ ຄືຊິແຊບໄດ້ຂະໜາດນັ້ນ. ໃສ່ນ້ຳຕານເຄິ່ງບ່ວງ ພໍ ມັນຊິເປັນເບົາຫວານ. ແປ້ງນົວ ສ່ຳນີ້ພໍ. ນີ້ຊິເປັນເບົານົວ ເບົານົວນະ. ຕຳ ໃສ່ໝາກກອກ ມາຈາກປ່າອາເມຊອນ ປ່າຫິມະພານ. ດຽວໃສ່ຄຽງປາດກ່ອນ. ສ່ວນໜ້າທີ່ເຮົາກໍຄືນັ່ງຖ້າກິນນະ. ເຮົາຊິໃສ່ປະມານສາມສີ່ໜ່ວຍກໍພໍລະ. ໜ່ວຍດຽວເນາະ ເພາະວ່າຮູ້ສຶກວ່າຄັນກິນຫຼາຍມັນໜ້າຈະ ກູຊິໄປບອກເຂົາອີ່ຫຍັງ. ຮູ້ສຶກວ່າພໍ່ເຊຟເຮົານີ້ ຄົນໃຫຍ່ ປັ້ນຂອງບໍ່ເປັນເນາະ. ໃສ່ຄຽງປາດ ເອີ ເລັບອອກ ນີ້ທ່ານຜູ້ຊົມ ຫິວເຂົ້າເດ້ ປີກໄກ່ ເນາະທ່ານຜູ້ຊົມ ມາຈາກປ່າບຣາຊິວ. ບໍ່ແມ່ນເນາະ ມາຈາກທ້ອງຂອງຂ້ອຍເອງ. ເຈົ້າຮາກບໍ່? ຕຳບັກຫຸ່ງແຊບໆ ພີ່ນ້ອງ ພໍແລ້ວ ບໍ່ໃສ່ຫຼາຍ ຕຳ. ເທັກນິກການຕຳຂອງລາວແມ່ນລະດັບຊຽນເນາະ. ບັກຫຸ່ງ ໃສ່ເບິດແລ້ວເນາະ. ໝົດເລີຍ. ມັນເຫ່ຍ. ມັນບໍ່ໄດ້ເຫ່ຍ ໝາກຫຸ່ງເຫ່ຍ. ນີ້ກໍເຮັດໃຫ້ກູຕື່ນ. ທ່ານຜູ້ຊົມ ຄ້າຍໆບໍ່ ແກນມັນຕົກ. ບໍ່ໄດ້ຮືນເດ້ ແຕ່ ທະລຶງຊື່ໆ ທະລຶງ ເບິ່ງບຳເລີ. ມາ ໂອ້ຍ ໂອ້ ຖ່າຍແຕ່ບັກຫຸ່ງ ຈ້ອງບັກຫຸ່ງຢ່າງດຽວ. ມາ ໃສ່ເລີຍ. ແທງຄິ້ວ ມີດເດ້ ນີ້. ລືມປາດໝາກມະຮະ ຫຼືວ່າຄົນໄທເອີ້ນມະລະ ລືມເນາະ ປາດຈັ່ງນີ້ ປາດຊິນີ້ເນາະ ປາດເລີຍ. ກິນໄດ້ບໍ່ນີ້? ບໍ່ກິນ. ເປັນຫຍັງ? ມັນຫວານໂພດ ໂຄດຫວານເລີຍທ່ານຜູ້ຊົມ. ສ່ຽວນະ ນີ້ ພໍລະ ສ່ຽວ. ເອົາ ກິນ. ແຊບ. ເນາະທ່ານຜູ້ຊົມ ປູອັດ ຍັງບໍ່ໄດ້ແກະຫົວ. ແຊບຂະໜາດ. ແຊບບໍ່? ແຊບ ໜ້ອຍໜຶ່ງ. ແຊບຢູ່. ນີ້ທ່ານຜູ້ຊົມ ນີ້ ປີກໄກ່. ມີເຂົ້າພ້ອມ. ປີກໄກ່ນຸ້ມເນາະທ່ານຜູ້ຊົມ. ແຊບ. ມາເດີພີ່ນ້ອງ ກັບເຂົ້າ ຢູ່ເຮືອນຢູ່ຫ້ອງຄືເກົ່າ. ໂອ້ ແຊບຂະໜາດພີ່ນ້ອງ ມາເດີ ດຽວຊິບໍ່ທັນ. ຮູ້ສຶກວ່າລົດຊາດເຜັດຫຼາຍເນາະ. ໃຜຢາກຮູ້ວ່າແມ່ນໃຜຈືນປີ້ງໄກ່? ສອງຄົນທີ່ຈືນ ແມ່ນໃຜ? ແມ່ນໃຜ? ຂ້ອຍເອງອະ ຂ້ອຍເອງບໍ່ໄດ້ຈືນ. ຄຳຕອບກໍຄືວ່າເຮົາເນາະ ເຮົາຄືກັນຫັ້ນແຫຼະ ເຮົາບໍ່ໄດ້ຈືນ. ງ່າຍ. ແຊບຫຼາຍເນາະ. ຂ້ານ້ອຍມັກຂະໜາດເນາະ ຕຳບັກຫຸ່ງ. ເນາະ ເຮີ້ຍ ບໍ່ກ້າກິນເນາະ. ຮູ້ສຶກວ່າຈັງຫວະນີ້ ເຜັດ ເຜັດ ຂົມເນາະບາດນີ້. ສົມ ຮັບບໍ່ໄຫວ. ເຮົາຊິລອງກ່ອນອື່ນ ເບິ່ງບາດນີ້ ຂົມແທ້ຫວາ ບໍ່ເຄີຍກິນ ຂົມແທ້ຫວາ. ບໍ່ຂົມປານໃດເນາະ. ບໍ່ຂົມຫວາ? ບໍ່ຂົມ ລອງເບິ່ງເນາະ ມັນຊິບໍ່ຂົມ. ເຂົາເຈົ້າຫວານໆ ຫວານເນາະ. ຫວານ ຫວານຫວາ? ຫວານ. ເອົ້າ ເປັນຫຍັງຄືໄປຄາຍ? ມັນແຊບໂພດ. ແຕ່ກໍເປັນຢາດີເນາະ. ເລີຍ. ຊີ້ນເນັ້ນເນາະ. ຄັບ. ເຜັດແຮງເນາະ. ມັນລາມົກໂພດ. ບີບໃຫ້ເບິ່ງເນາະ ຊີ້ນ. ກົບຮ້ອງ. ອໍ ເຜັດຫຼາຍເນາະ. ເອົາແປັບຊີບໍ່? ນີ້ນ້ອງ ເຢັນ ໆ ບໍ່ແມ່ນສະປອນເຊີເນາະ ບໍ່ແມ່ນສະປອນເຊີ. ອໍ ປີກໄກ່ເນາະ ຢ່າແຫຼະ ເຜັດ ຕຳບັກຫຸ່ງ ຢ່າແຫຼະ ບໍ່ແມ່ນນະ. ມານີ້ແຊບ. ເຜັດແຮງເນາະ. ປີກໄກ່ຕາກ້ອງຈືນແຊບ. ຕາກ້ອງ. ອີເຮີ ແໝ່ ນີ້ຄືປີກໄກ່ເດີທ່ານຜູ້ຊົມ. ເຜັດ. ເນາະ. ມັນກ່ອນ. ແກງກ່ອນ. ແຊບ ບໍ່ແມ່ນ ອະລ່ອຍ. ມັນຕົກ ທ່ານຜູ້ຊົມ ກູບໍ່ໄດ້ກິນຊ້ຳ. ເອີ ນ້ຳກ້ອນຍົວໆ. ອາກາຍ. ຍັງບໍ່ມ່ວນ ຍັງບໍ່ມ່ວນ ຍັງບໍ່ມ່ວນອີກ. ແຕກເລີຍເນາະທ່ານຜູ້ຊົມ. ລາຄາ 10 ກວ່າລ້ານ. ມາຕົກອີກແລ້ວ ຊົມ ເນາະ ທ່ານຜູ້ຊົມ ຜູ້ອັດ ຝາກກົດໄລ ກົດຕິດຕາມເຮົານະ. ຕອນນີ້ຄົນຕິດຕາມຍັງໜ້ອຍຢູ່ ເຮົາກະຄຽດຫັ້ນນະ. ເປັນກຳລັງໃຈໃຫ້ເຮົາແດ່ ທ່ານຜູ້ຊົມ ກົດຕິດຕາມຊະ ໄປເບິ່ງ. ໃຜໃຫ້ເບິ່ງ ກົດຕິດຕາມໃຫ້ເຮົາແດ່. ກົດໄລພ້ອມເນາະ ເພາະວ່າຊ່ອງເຮົາກໍເປັນຊ່ອງຫາກໍເຮັດໃໝ່ເນາະ ຍອດຊັບສະໄຄຣບມັນກໍຍັງໜ້ອຍ ຄົນຕິດຕາມກໍໜ້ອຍ. ທ່ານຜູ້ຊົມກໍກົດໄລໃຫ້ເຮົາແດ່ເນາະ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໆໄປເນາະ. ຂອບໃຈ. ແຊບເນາະ. ປາແດກເນາະ ທ່ານຜູ້ຊົມ ຕອນບັກເລີເລີຍ. ຊິຖິ້ມໃຫ້ສູ່ກິນ. ເບິ່ງແດ່ ກົດຕິດຕາມຊະ ກົດໄລ ກົດ Subscribe ກົດກະດິ່ງໃຫ້ເຮົາແດ່ ເພື່ອໃຫ້ເຮົາບໍ່ຄຽດ ເພື່ອເປັນກຳລັງໃຈເນາະ ບໍ່ແມ່ນບໍ່ຄຽດ. ໃຜບໍ່ກົດເຮົາຄຽດແທ້ເລີຍ ເຮົາຄຽດ ໂທຖ້າເລີຍ ຄົນຕິດຕາມບໍ່ຮອດ 50 ຊ້ຳ ຊິນັ່ງໄຫ້ຢູ່ເຮືອນ. ເປັນກຳລັງໃຈເນາະທ່ານຜູ້ຊົມ ເພື່ອໃຫ້ເຮົາບໍ່ຄຽດ ເຮົາຊິກິນອັນນີ້ໃຫ້ທຸກທ່ານເບິ່ງ. ຫຼືວ່າໃຫ້ເຮັດຄລິບຫຍັງກະຄອມເມັນມາເນາະ ໃຫ້ເຮົາບໍ່ຄຽດ ເຮົາຊິຊ່ອງ TikTok ຢູ່. ບາຍ.